ຟັງໃໝ່ ຍັກພັນຕາ ຫາກິນຕາມນ້ຳເລິກ ແມ່ນຫຍັງ? ເຫັບ. ຍັກພັນຕາຫາກິນຕາມນ້ຳເລິກ. ບໍ່ ບໍ່ແມ່ນ. ຍັງບໍ່ທັນແມ່ນແຫຢູ່ເດີ. ຮະ? ວັດຖຸສິ່ງຂອງຫັ້ນແຫຼະ. ແຫນີ້ເຂົາຍັງບໍ່ຫາເລິກປານໃດເນາະ. ມີຄົນຫານຫວ່ານບໍ່ວ່າປະມານ 3 ແມັດ. ຮະ? ມອງຫັ້ນແມ່ນ. ພວກຫຼານເຄີຍເຫັນບໍ່ ເຂົາໄຫຼມອງຢູ່ນ້ຳຂອງ? ໂດຍ. ພວກຫຼານນັບຕາມັນໄວຢູ່ບໍ່? ບໍ່. ຈັກຕາ? ຫຼາຍພັນຕາແມ່ນບໍ່? ຫຼານນັບໄວບໍ່ຄູ? ຫຶ? ຕວງເອົາແມ່ນຢູ່ດອກ. ບໍ່ ບໍ່ຄູ ຫຼານນັບໄຫຼ. ອັນນັ້ນຍັກພັນຕາຫາກິນຕາມນ້ຳເລິກ. ຫ້ວຍ ໄປນັບເບິ່ງຕິເນາະ. ຂຶ້ນກັບມອງເຂົາມັນເລິກ ສົມມຸດວ່າມອງເຂົານີ້ 100 ແມັດຄວາມຍາວແມ່ນບໍ່? ຄວາມເລິກນີ້ 2 ແມັດ ກໍນັບເອົາຕິລະ. ບາດນີ້ມອງຖີ່ໆອີກ ສົມມຸດວ່າມອງປະມານໝ່ອງ 10 ເຊັນບໍ່ 10 ເຊັນຍັງວ່າຫ່າງເນາະ 4 ເຊັນ ໄປເສຍສ່ຳນີ້ ພໍດີໂດດ 2 ຄູນ 5 ແຮງຄັກບາດນີ້ 2 ເຊັນ 2 ນິ້ວມືເຮົາຫັ້ນນະ ແຮງຊິຖີ່ ແຮງຊິຫຼາຍກວ່າພັນຕາ ລ້ານຕາພຸ້ນຕິ ແມ່ນບໍ່?